ແລ້ວບັດນີ້ເຮົາກໍມາເບິ່ງການຮ່ວມມືມິດຕະພາບລະຫວ່າງສອງປະເທດ ລາວ ແລະ ໄທ ສຳລັບໂຄງການກໍ່ສ້າງຂົວມິດຕະພາບລາວ-ໄທ ໄທ-ລາວ ແຫ່ງທີ 5 ລະຫວ່າງບໍລິຄຳໄຊ ແຂວງບໍລິຄຳໄຊ ສປປ ລາວ ແລະກະບຶງການ ລາຊະອານາຈັກໄທ. ມາຮອດປັດຈຸບັນນີ້ນີ້ ມີການກໍ່ສ້າງສຳເລັດໄປແລ້ວເຖິງ 98% ຍັງອີກບໍ່ພໍເທົ່າໃດກໍສາມາດເປີດໄດ້ຢ່າງເປັນທາງການແລ້ວເຈົ້າທ່ານຜູ້ຊົມ. ສຳລັບການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ມາຮອດປັດຈຸບັນນີ້ສຳເລັດແລ້ວ 98% ເປັນຂົວຂ້າມນ້ຳຂອງບໍລິຄຳໄຊຫາບຶງການ. ໂດຍໃນວັນທີ 16 ພຶດສະພາ 2025 ທ່ານ ຄຳພັນ ອັນລາວັນ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ລົງທັດສະນະໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ໂດຍທ່ານ ໄລທອງ ພົມມະວົງ ຫົວໜ້າໂຄງການກໍ່ສ້າງຂົວດັ່ງກ່າວ ໄດ້ລາຍງານສະພາບລວມໂດຍຫຍໍ້ໃນດ້ານຕ່າງໆ ຄື ວຽກງານຈັດຕັ້ງ ແລະ ຮັບຜິດຊອບເບື້ອງຝ່າຍລາວ ໄດ້ແກ່ ການສ້າງເສັ້ນທາງເຂົ້າຫາດ່ານ, ຕຶກອາຄານດ່ານ, ສິ່ງອຳນວຍຄວາມສະດວກຕ່າງໆ, ປ້າຍເຕືອນການສັນຈອນ ແລະ ອື່ນໆ ແມ່ນຈັດຕັ້ງປະຕິບັດໄດ້ແລ້ວ 100%. ກວດກາຢັ້ງຢືນໃນເດືອນມີນາທີ່ຜ່ານມາ, ໜ້າວຽກກໍ່ສ້າງຂົວກາງນ້ຳ ຖືວ່າສຳເລັດແລ້ວ 95%, ສະເລ່ຍສອງໜ້າວຽກມາຮອດປັດຈຸບັນໄດ້ປະມານ 98%. ແຕ່ກໍຍັງມີຄວາມຊັກຊ້າ ເນື່ອງຈາກວ່າຜົນສະທ້ອນມາຈາກໂຄວິດ-19 ແລະ ໃນໄລຍະທີ່ຜ່ານມາແມ່ນຄາດວ່າຂົວຈະໄດ້ເປີດໃຊ້ບໍລິການໃນທ້າຍປີ 2025 ແຕ່ກໍຕ້ອງລໍຖ້າເບິ່ງແຜນການລາຍງານຕື່ມອີກຮອບໜຶ່ງ ສຳລັບມື້ເປີດນຳໃຊ້ຢ່າງເປັນທາງການ. ໃນວັນທີ 3 ມັງກອນ 2025 ທີ່ຜ່ານມາ, ທ່ານ ໂພໄຊ ໄຂຄຳພິທູນ ຮອງລັດຖະມົນຕີກະຊວງການຕ່າງປະເທດ, ມີທ່ານ ລິດຕາ ຂັດທິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີທ່ານ ນາງ ມໍລະກົດ ສີສະຫວັດ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳ ສປປ ລາວ ກໍໄດ້ເຂົ້າເບິ່ງກ່ຽວກັບໂຄງການກໍ່ສ້າງຂົວມິດຕະພາບລາວ-ໄທ ແຫ່ງທີ 5 ບໍລິຄຳໄຊ ບຶງການ. ໂດຍທ່ານ ໄລທອງ ພົມມະວົງ ຫົວໜ້າໂຄງການ ໄດ້ລາຍງານໃນຂະນະນັ້ນວ່າ ສຳລັບຄວາມຄືບໜ້າໂຄງການໃນຄວາມຮັບຜິດຊອບໃນເບື້ອງຝ່າຍລາວ ແມ່ນເປັນຕົ້ນ ວຽກກໍ່ສ້າງພື້ນຖານໂຄງລ່າງ ເຊັ່ນ ເສັ້ນທາງເຂົ້າຫາຂົວ, ຕຶກອາຄານດ່ານ ແລະ ສິ່ງອຳນວຍຄວາມສະດວກ ແລະ ໜ້າວຽກກໍ່ສ້າງຂົວກາງນ້ຳ ຖືວ່າສຳເລັດແລ້ວ 94.76%, ສະເລ່ຍສອງໜ້າວຽກ 96.64%. ເຫັນວ່າໂຄງການດັ່ງກ່າວມີຄວາມຊັກຊ້າເກີນແຜນການທີ່ກຳນົດໄວ້ເບື້ອງຕົ້ນໃນປີ 2024. ເຫດຜົນນັ້ນກໍຄືເນື່ອງຈາກໂຄວິດ-19 ແຕ່ມາຮອດມື້ນີ້ກໍຖືວ່າປະສົບຜົນສຳເລັດໄປແລ້ວ 98%. ນີ້ຖືວ່າເປັນຄວາມຄືບໜ້າຂອງໂຄງການກໍ່ສ້າງຂົວມິດຕະພາບລາວ-ໄທ ແຫ່ງທີ 5 ລະຫວ່າງບໍລິຄຳໄຊ ສປປ ລາວ ບຶງການ ລາຊະອານາຈັກໄທ. ບັດນີ້ເຮົາກໍມາເບິ່ງການຫາລືກັນລະຫວ່າງລາວ ແລະ ໄທນີ້ ໄດ້ມີການຈັດກິດຈະກຳພົບປະຜູ້ຊື້ ແລະ ກະຜູ້ຂາຍໃນທຸລະກິດບໍລິການທ່ອງທ່ຽວ. ໂດຍອ້າງອີງແຫຼ່ງຂ່າວຈາກທາງແຂວງຈຳປາສັກ ເປີດເຜີຍໃຫ້ຮູ້ວ່າ ສຳລັບການທ່ອງທ່ຽວແຫ່ງປະເທດໄທ ຫຼື ຕົວຫຍໍ້ວ່າ ທທທ ແມ່ນໄດ້ຈັດກິດຈະກຳພົບປະຜູ້ຊື້ ແລະ ກະຜູ້ຂາຍໃນທຸລະກິດບໍລິການທ່ອງທ່ຽວພາກເໜືອ, ພາກຕາເວັນອອກສຽງເໜືອ ກັບທຸລະກິດບໍລິການທ່ອງທ່ຽວຂອງແຂວງຈຳປາສັກ ໃນວັນທີ 18 ພຶດສະພາ 2025 ທີ່ນະຄອນປາກເຊ ແຂວງຈຳປາສັກ. ໂດຍມີທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ມີທ່ານ ສົມຊາຍ ຊົມພູນ້ອຍ ຜູ້ອຳນວຍການພູມິພາກພາກເໜືອ ສິນຄ້າ ແລະ ການບໍລິການທາງການທ່ອງທ່ຽວພາກເໜືອປະເທດໄທ, ມີຂະແໜງການທີ່ກ່ຽວຂ້ອງຂອງແຂວງຈຳປາສັກ, ຜູ້ປະກອບການທຸລະກິດການທ່ອງທ່ຽວຂອງແຂວງຈຳປາສັກ ແລະ ກະຜູ້ປະກອບການທຸລະກິດການທ່ອງທ່ຽວຂອງບັນດາແຂວງພາກເໜືອຂອງລາຊະອານາຈັກໄທກໍໄດ້ເຂົ້າຮ່ວມ. ສຳລັບກິດຈະກຳໃນຄັ້ງນີ້ແມ່ນມີຈຸດປະສົງເພື່ອແນໃສ່ນຳສະເໜີສິນຄ້າ ແລະ ການບໍລິການທາງດ້ານການທ່ອງທ່ຽວພາກເໜືອຂອງໄທ ແລະ ສ້າງສາຍພົວພັນຮ່ວມກັນລະຫວ່າງຜູ້ປະກອບການທາງດ້ານທຸລະກິດການທ່ອງທ່ຽວລາຊະອານາຈັກໄທ ແລະ ສປປ ລາວ ເພື່ອເຊື່ອມໂຍງແລກປ່ຽນນັກທ່ອງທ່ຽວໃນອະນາຄົດ. ໂອກາດນີ້ ທ່ານ ສົມຊາຍ ຊົມພູນ້ອຍ ໄດ້ນຳສະເໜີໃຫ້ຮູ້ກ່ຽວກັບການທ່ອງທ່ຽວຢູ່ທີ່ບັນດາແຂວງພາກເໜືອຂອງໄທ, ກິດຈະກຳ Travel Talk ລ້ານນາສູ່ລ້ານຊ້າງ, ຈາກນັ້ນກໍມີການພົບປະ Table Top Sale ເພື່ອສົ່ງເສີມການທ່ອງທ່ຽວລະຫວ່າງຜູ້ປະກອບການທຸລະກິດທ່ອງທ່ຽວແຂວງຈຳປາສັກ ສປປ ລາວ ກັບຜູ້ປະກອບການທຸລະກິດທ່ອງທ່ຽວພາກເໜືອຂອງລາຊະອານາຈັກໄທ. ເຈົ້ານີ້ໄດ້ຖືວ່າເປັນການຮ່ວມມືທີ່ດີລະຫວ່າງສອງຊາດ ລາວໄທ ໄທລາວ. ນອກຈາກຈະມີການກໍ່ສ້າງຮ່ວມກັນ, ສ້າງຂົວມິດຕະພາບ, ສ້າງຕະຫຼອກຖະໜົນຫົນຕອກຫົນທາງ, ສ້າງເສັ້ນທາງລົດໄຟເຊື່ອມຕໍ່ກັນ, ຖືວ່າກໍຍັງໄດ້ມີການສ້າງສາຍພົວພັນທີ່ດີງາມຕໍ່ກັນ, ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ຕາມແນວຊາຍແດນ, ກໍໃຫ້ເປັນແນວຊາຍແດນທີ່ມີຄວາມສະຫງົບສຸກ, ປອດໄພ, ບໍ່ໃຫ້ຝ່າຍໃດຝ່າຍໜຶ່ງມີກຳລັງທີ່ບໍ່ຮູ້ຝ່າຍຢູ່ໃນຂອບເຂດອະທິປະໄຕຂອງຕົນ ເພື່ອມາທຳຮ້າຍທຳລາຍອີກຝ່າຍໜຶ່ງ. ທັງສອງຝ່າຍກໍໄດ້ຕົກລົງເຫັນດີກັນ, ໂດຍສະເພາະແມ່ນຈຸດທີ່ມີຄວາມຫຼໍ່ແຫຼມ ບ່ອນຊາຍແດນທີ່ມີການປະທະກັນໃນໄລຍະຫຼັງທີ່ຜ່ານມາ ລະຫວ່າງທາງເຈົ້າໜ້າທີ່ທະຫານລາວກັບອີກກຸ່ມໜຶ່ງທີ່ບໍ່ຮູ້ຝ່າຍ. ສະນັ້ນກໍໄດ້ເກີດພື້ນທີ່ທີ່ຄ່ອນຂ້າງເດືອດຮ້ອນເຄັ່ງຕຶງ. ທັງນີ້ກໍເພື່ອເປັນການໄວ້ເນື້ອເຊື່ອໃຈກັນ ທັງສອງກອງທັບນີ້ ເພິ່ນກໍໄດ້ມີການປຶກສາຫາລືກັນ ລາວໄທນີ້ ໄດ້ກວດກາພື້ນທີ່ຊາຍແດນໃນສະພາບທີ່ວ່າເຄັ່ງຮ້ອນ ຢູ່ທີ່ເຂດໄຊຍະບູລີ, ບໍ່ແກ້ວ ກັບທາງພະເຍົາ, ຊຽງລາຍ ຂອງລາຊະອານາຈັກໄທ. ໂດຍທາງ ປກສ ແຂວງບໍ່ແກ້ວ ເພິ່ນເອງກໍໄດ້ລາຍງານໃນລະຫວ່າງວັນທີ 9 ຫາ 11 ພຶດສະພາ 2025 ທີ່ຜ່ານມານີ້ວ່າ ທັງແຂວງໄຊຍະບູລີ ແລະກໍແຂວງບໍ່ແກ້ວຂອງ ສປປ ລາວເອງ ກັບທາງຈັງຫວັດພະເຍົາ ແລະ ຈັງຫວັດຊຽງລາຍ ລາຊະອານາຈັກໄທ ກໍໄດ້ກວດກາພື້ນທີ່ຊາຍແດນຮ່ວມລະຫວ່າງລາວ ແລະ ໄທ. ເຊິ່ງວ່າຜົນຂອງການກວດກາໃນຄັ້ງນີ້ ທັງສອງຝ່າຍກໍຖືວ່າໄດ້ເປັນເອກະພາບກັນໃນແຜນການກວດກາພື້ນທີ່ຮ່ວມກັນ ແລະ ກໍໄດ້ຮັບຟັງການບັນລະຍາຍສະພາບການຂອງພື້ນທີ່ຢູ່ທີ່ຈຸດປາງມອນ ສາຍພົວພັນລາວໄທ ແລະ ກະການຮັກສາຄວາມສະຫງົບຮຽບຮ້ອຍ, ຄວາມໝັ້ນຄົງຂອງສອງປະເທດ ພ້ອມກັນສະໜັບສະໜູນໃຫ້ມີການອອກຂ່າວກ່ຽວກັບ ກ່ຽວຂ້ອງ ແລະ ກະເຄື່ອນໄຫວຂອງກົນໄກການຮ່ວມມືຮັກສາຄວາມສະຫງົບຮຽບຮ້ອຍ ແລະ ກະກົນໄກການຮ່ວມມືໃນການແກ້ໄຂບັນຫາຢາເສບຕິດຕາມຊາຍແດນລາວໄທ ທັງໃນລະດັບກາງ ແລະ ກະລະດັບທ້ອງຖິ່ນ. ນີ້ຖືວ່າເພິ່ນມີການຮ່ວມມືກັນຢ່າງສະໜິດແໜ້ນເຈົ້າທ່ານຜູ້ຊົມ.